ອີເວນນີ້ກະໄດ້ ຖືພາກະບໍ່ຈັກຢູ່ເຮືອນ ມີແຕ່ເລາະເລາະເລາະ ບັດທີ່ຂ້ອຍຖືພາຢູ່ແຕ່ເຮືອນ. ຄິດຈັ່ງໃດກັບຄອມເມັນນີ້? ບໍ່ມີຄຳຕອບ ບໍ່ມີຄຳຕອບລະຕອນນີ້. ໂອ້ຍ ທໍ້ເດ້ ກັບຄຳເວົ້າຄຳວ່າ ທໍ້ຫຼາຍ. ທຸກຄົນຮູ້ບໍ່ ບາງມື້ນະ ຖ່າຍຄລິບຮອດຈົນ 12 ໂມງກໍຍັງບໍ່ເມື່ອຍ ບໍ່ວິນ ບໍ່ຮາກ ບໍ່ຮຽງ ບໍ່ເວືອນ ບໍ່ເວີນອີ່ຫຍັງ ທຸກຄົນເອີຍ. ກໍບໍ່ຮູ້ໄດ້ວ່າມັນເປັນຫຍັງເນາະ ລູກຄ້ຳລູກຄູນອີ່ຫຼີ. ລູກມານີ້ປຶບນີ້ ບໍ່ໃຫ້ແມ່ລຳບາກ ບໍ່ໃຫ້ແມ່ເມື່ອຍ ບໍ່ໃຫ້ແມ່ວິນແມ່ວຽນອີ່ຫຍັງ ຕຸເຈົ້າເອີຍ. ກໍວ່າເປັນຈັງບຸນເບາະ ຫຼືຈັ່ງໃດເນາະ. ແຕ່ກ່ອນອື່ນໝົດ ກ້ອຍກໍຖາມໝໍຕະຫຼອດ ປຶກສາໝໍຕະຫຼອດເນາະວ່າ ເຮົາໄປແບບໃດໄດ້ແດ່ ເຮົາເຮັດແບບໃດໄດ້ແດ່ ກໍຄືໄປໄດ້ຈົນຮອດມື້ຈະເກີດພຸ້ນນະ. ແຕ່ວ່າເຮົາຕ້ອງລະວັງ ຢ່າງເຊັ່ນ ຂີ່ລົດບ່ອນທີ່ມີຂຸມງຶກງັກງຶກງັກ ອັນນັ້ນກໍບໍ່ໄດ້ເນາະ. ແລ້ວຖ້າທ້ອງ 33 ວິກຂຶ້ນໄປ ຂຶ້ນຍົນບໍ່ໄດ້ເດີ. ແຕ່ວ່າອາດຈະນັ່ງລົດນັ່ງຫຍັງໄປໄດ້ ເຮົາແລ້ວແຕ່ເຮົາເລີຍ. ຖ້າເຮົາບໍ່ເມື່ອຍ ເຮົາບໍ່ວິນບໍ່ວຽນບໍ່ຮາກບໍ່ອີ່ຫຍັງຫັ້ນນະ ກໍຄືແລ້ວແຕ່ເຮົາເລີຍ ກໍຄືໄປໄດ້ສູ່ໝ່ອງ ໄປໄດ້ສູ່ບ່ອນເນາະ. ແຕ່ເຮົາຕ້ອງລະວັງ ບໍ່ໃຫ້ຕີລັງກາ ບໍ່ໃຫ້ໂດດ ບໍ່ໃຫ້ປີນ ບໍ່ໃຫ້ ຄືຕອນທີ່ເຮົາບໍ່ຖືຫັ້ນນະ ປະມານນັ້ນທຸກຄົນ. ຄືມັນບໍ່ເມື່ອຍ ບໍ່ວິນບໍ່ວຽນ ບາງມື້ຢ່າງທີ່ບອກອະ ຖ່າຍຄລິບຈົນຮອດ 12 ໂມງ. ເອົາ ພັກເບຣກໂຄສະນາແປັບໜຶ່ງ ທຸກຄົນເບິ່ງ. ໃຜທີ່ເປັນສິວ ເປັນຝ້າ ເປັນກະ ເປັນສິວອຸດຕັນ ສິວຊຳເຮື້ອ ສິວເຮື້ອຣັງ ແພ້ສານ ແພ້ແມສ ໜ້າບາງ ໜ້າແຫກ ບຳລຸງເຊຣັມມາດາມກ້ອຍ ເຊົາແລງ ລົດລອຍດຳລອຍແດງ ລົດຝ້າລົດກະໄດ້ໂຄດດີ ຍົກກະຊັບຮູຂຸມຂົນ. ລ້າງສະບູກີວີພ້ອມເດີ ລ້າງແລ້ວໂຄດຄັກ ສິວຍຸບໄວ ຝ້າຈາງໄວ ລ້າງເຊົາລ້າງແລງ ໜ້າບໍ່ບາງ. ເປັນຫຍັງສິວບໍ່ຂຶ້ນເລີຍ ຝ້າບໍ່ຂຶ້ນເລີຍ ແມ່ຖືພານີ້ ນີ້ແຫຼະ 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 ລ້າງແລ້ວກໍໃສ່ໂລດ. ຕໍ່ໂອເຄກັນແດດແບບນີ້ເດີ ນີ້ ໃສ່ແບບນີ້ໂລດ ຖ້າຜູ້ໃດຢາກໜ້າໃສນະ. ນີ້ ລາຄາກໍຖືກໆ ນີ້ ທຸກຄົນເບິ່ງເນື້ອ ເຫັນບໍ່? ເປັນກັນແດດກັນນ້ຳ ຄຸມມັນກັນເຫື່ອ ບໍ່ເປັນສິວອຸດຕັນ ບໍ່ເປັນຄຣາບ ລະວັງວັນ ບໍ່ໜຽວເນີນນະ ບໍ່ເຮັດໃຫ້ເກີດເປັນສິວເດີ. ນີ້ ເປືອງທາ ເປືອງບໍ່ທາ ເລີດ. ຕົບດ້ວຍໂອເຄແປ້ງນຳເດີ. ຖ້າຜູ້ໃດຢາກໜ້ານຽນ ແລະ ລັອກເຄື່ອງສຳອາງໄດ້ໂຄດດີເລີຍ. ເນັ້ນປົກປິດຮອຍດຳຮອຍແດງ ປົກປິດຫຼຸມສິວ ຄຸມສິວ ປົກປິດຝ້າກະ ປົກປິດຈຸດດ່າງດຳ. ໂຄດຄັກເລີຍນະທຸກຄົນເອີຍ. ສູດ 1 ຜິວຂາວເດີ ສູດ 2 ຜິວສີແທນ. ໜ້າເຈົ້າຈະນຽນເບິດມື້ນີ້. ຄືກ້ອຍເນາະ ຕອນບໍ່ຖືພານະ ຄຶດງໍໄດ໋ ໜຶ່ງ ຢ້ານເມື່ອຍ ຢ້ານວິນ ຢ້ານຮາກ ຢ້ານເມື່ອຍ ຢ້ານຕົວເອງຖ່າຍຄລິບເຮັດວຽກໄປນັ້ນໄປນີ້ບໍ່ໄດ້ທຸກຄົນເນາະ. ແຕ່ພໍມາຖືພາປຶບຫັ້ນນະ ກ້ອຍກໍຂໍພາວະນາໄດ້ ຂໍໃຫ້ເປັນລູກແບບທີ່ເກີດມາ ໜຶ່ງ ບໍ່ໃຫ້ແມ່ເມື່ອຍ ສອງ ຂໍໃຫ້ເປັນແບບລູກຄ້ຳລູກຄູນ ມາຄ້ຳມາຄູນ ມາຕັ້ງໃຈມາເກີດ ຕັ້ງໃຈເປັນແບບ ມາໃຫ້ໂຊກເຮົາແທ້ໆ ຈັ່ງຊີ້ຫັ້ນນະ ແບບບໍ່ໃຫ້ເຮົາເມື່ອຍ ບໍ່ໃຫ້ເຮົາລຳບາກຫັ້ນນະ. ກ້ອຍກໍໄດ້ແບບນັ້ນອີ່ຫຼີທຸກຄົນເນາະ. ສາເຫດທີ່ແບບໄປນັ້ນໄປນີ້ໄດ້ ຄືແບບວ່າເຮົາໄປໄດ້ຫັ້ນນະທຸກຄົນ. ແລ້ວມື້ໃດທີ່ຢູ່ເຮືອນ ແຮງຢູ່ເຮືອນລະຄືແຮງປ່ວຍ ແຮງຄືຄົນບໍ່ສະບາຍຈັ່ງຊີ້ຫັ້ນນະ. ແຮງໄປ ແຮງດີດ ແຮງຖ່າຍຄລິບລະແຮງມ່ວນ ແຮງມີພະລັງ ແຮງມີແຮງ ແຮງມ່ວນຈັ່ງຊີ້ນະທຸກຄົນ. ສາເຫດແບບວ່າ ຄືເຮົາໄປໄດ້ເຮົາກໍໄປເນາະ, ແຕ່ສຳລັບຜູ້ໃດທີ່ວ່າຖືພາແລ້ວ ມັນເມື່ອຍ ມັນວິນ ມັນຮາກ ມັນແພ້ທ້ອງ ມັນໄປບໍ່ໄດ້ ເຮົາກໍບໍ່ຕ້ອງໄປ ກໍພັກຜ່ອນ. ບໍ່ແມ່ນວ່າແຕ່ລະຄົນມັນຈະຄືກັນ ແມ່ນບໍ່ທຸກຄົນ?